ໂອ້ຍ ຫຍັງກິນນີ້ນ້ອຍ? ລາບເປັດ ລາບເປັດ. ໂອ້ຍ ມື້ນີ້ຄືໄດ້ລາບແທ້ວ່າ. ເອົາໂຊກເອົາລາບ. ເອົາໂຊກເອົາລາບບໍ່? ບໍ່ແມ່ນໂຊກໝານວ່າມື້ນີ້? ບໍ່ ບໍ່ໄດ້ໂຊກບໍ່ໄດ້ລາບເດີ ແຕ່ວ່າຢາກກິນຊື່ໆເດີ ມື້ນີ້ເດີ. ມັນຄິດຢາກຊື່ໆຕິ? ແມ່ນ ບໍ່ໄດ້ນຳເພິ່ນດອກ ບໍ່ໝານປານນັ້ນດອກ. ບໍ່ໄດ້ກໍກິນໄດ້ຄືກັນລະເນາະ. ແມ່ນ. ໂອ້ ເປັນຕາແຊບເນາະ. ເຮັດແຊບໆເດີ. ແມ່ນ ຖ້າຊີມເດີ ຖ້າຊີມ. ໂອ້ ສູດນີ້ແຊບອີ່ຫຼີ ຢາກບອກ. ຖ້າເບິ່ງເດີ. ໂອ້ ໄດ້ແລ້ວບໍ່ນ້ອຍ? ຮຽບຮ້ອຍນີ້. ໂອ້ ເຮົາຊອຍແລ້ວກໍໄປຂົ້ວຮຽບຮ້ອຍ. ມາ ເຮົາຈະມາຄົນເລີຍບັດນີ້ນະ. ອໍ ນີ້ລວນຮຽບຮ້ອຍແລ້ວແມ່ນບໍ່? ແມ່ນ ນີ້ ບໍ່ມີຫຍັງມາກມາຍ ທຸກຄົນ ເຮັດລາບກໍເອົາເຂົ້າຂົ້ວໃສ່. ເຂົ້າຂົ້ວໃສ່. ແມ່ນ ນີ້ ໃສ່ມັນນ້ຳຫອມ. ລາບເປັດຕ້ອງເຮັດເຜັດໆໜ້ອຍໜຶ່ງເດີ ມັນຈຶ່ງແຊບ. ນີ້ ມັນຕ້ອງເຮັດເຜັດໆໜ້ອຍໜຶ່ງ ມັນຈຶ່ງແຊບ. ນີ້ ຈັນບໍ່? ຂາດບໍ່ໄດ້ອັນນີ້ນະ. ບໍ່ໃສ່ບໍ່ແຊບແມ່ນບໍ່? ແມ່ນ ບໍ່ໃສ່ບໍ່ແຊບ. ນີ້ ແລ້ວກໍນ້ຳປາໃສ່. ແລ້ວກໍຄົນ ຄົນກ່ອນ. ໂອ້ ເສຍດາຍບໍ່ມີໝາກປີໃສ່ທຸກຄົນ. ແມ່ນຢູ່. ກໍເລີຍໄດ້ແຕ່ລາບເປັດລ້າໆມື້ນີ້ນະ. ໃສ່ໝາກປີມັນກໍຈະແຊບເນາະ. ແມ່ນ ມັນກໍຈະມີຄວາມມັນຂອງໝາກປີ. ນີ້ ລາບເປັດໃສ່ໝາກປີແຊບ. ແລ້ວກໍໝາກນາວນິດໜຶ່ງ. ມີນ້ຳບໍ່? ມີ ໝາກນາວນີ້ນ້ຳຫຼາຍຢູ່. ມັນກໍໃສ່ຫົວປີລົງໄປ ມັນກໍຈະແບບ ຈະມີຄວາມແຊບຂອງຫົວປີເນາະ. ແມ່ນ. ອັນນີ້ກໍຈະມີແຕ່ເນື້ອແມ່ນບໍ່? ເນື້ອເນັ້ນໆ ແລ້ວກໍໃສ່ຫອມ ປິດທ້າຍຮຽບຮ້ອຍ. ນີ້ ແຄ່ນີ້. ໃສ່ຫອມແລ້ວກໍເປັນຕາແຊບແລ້ວຕົວນີ້. ແມ່ນ ລາບເປັດມັນກໍບໍ່ມີຫຍັງຫຍຸ້ງຍາກດອກທຸກຄົນ ຍາກແຕ່ຕອນຂົ້ວເປັດຊື່ໆແຫຼະ. ແມ່ນບໍ່? ແມ່ນ ມັນຫຼາຍຂັ້ນຕອນ. ຂົ້ວເອງບໍ່ນີ້ ຫຼືເພິ່ນຂົ້ວໃຫ້? ເພິ່ນຊື້ມາແຕ່ຕະຫຼາດອັນນີ້ນະ. ແມ່ນ. ກໍເລີຍມາຊອຍເອົາເນາະ. ແມ່ນ. ໂອ້ ເປັນຕາແຊບ. ມື້ນີ້ນ້ອງແສງບໍ່ຢູ່ ມື້ນີ້ບໍ່ໄດ້ກິນລາບເປັດ. ແສງກັບລາວ. ແສງເມືອລາວ. ແມ່ນ. ນີ້ ສີສັນເປັນຕາແຊບ. ໂອ້ ມາແລ້ວຜູ້ຊ່ຽວຊານລາບເປັດ. ແຊບ. ແຊບບໍ່? ຂໍມາອີກນິດໜຶ່ງ. ເດ້ ຜູ້ຊ່ຽວຊານການຊິມມາແລ້ວ. ແລ້ວກໍເຂົ້າຂົ້ວອີກໜ້ອຍໜຶ່ງຕື່ມ. ຮຽບຮ້ອຍລະ ຜ່ານ. ແຊບເລີຍແມ່ນບໍ່? ແຊບເລີຍອັນນີ້ນະ. ແລ້ວກໍມີຫຍັງໃຫ້ ຄືຊິເຫັນທອດອີ່ຫຍັງໄວ້ນະ? ນີ້ທອດຫອມຈຽວ. ໃສ່ທີຫຼັງບໍ່ນະ? ແມ່ນ ໂຮຍໜ້າ. ນີ້ ປາດ ມີຫຍັງອີກທາງນີ້? ນີ້ລາບເປັດ ລາບເປັດ. ໂອ້ ທາງນີ້ກໍລາບເປັດ. ແມ່ນ ລາບເປັດ ເອົາໂຊກເອົາລາບເນາະ ບໍ່ໄດ້ໝານເດ້ທຸກຄົນ ຊື້ກິນເອງອັນນີ້ນະ. ບໍ່ໄດ້ໝານແລ້ວ ບໍ່ໄດ້ຊື້ນະ. ແມ່ນ ນີ້ລາບເປັດ ແລ້ວ ກໍອັນນີ້ໃສ່ບໍ່ບັດນີ້? ມີແຕ່ແນວກິນ. ຈະແຊບຢູ່ແລ້ວເນາະ. ນີ້ ແລ້ວກໍເອົານີ້ໂຮຍໜ້າ. ລາບເປັດລົດເດັດ. ແມ່ນ ໂອ້ຍ ລືມທອດໝາກພິກ. ພິກແຫ້ງນະ. ແມ່ນ ນີ້ ຮຽບຮ້ອຍ ເປັນຕາແຊບ. ລາບເປັດ ຕົ້ມເປັດ ຜູ້ໃດຢາກກິນກໍມາເດີ ບໍ່ໄດ້ໃຫ້ກິນດອກ ເອີ້ນຊື່ໆ ເອີ້ນພໍຄື ທຳທ່າຄືຕິ. ແມ່ນ ເອີ້ນພໍຄືຊື່ໆເດີ ຍາມມາເດີ. ເປັນຕາແຊບ. ນີ້ ມາເດີ ແຊບໆເດີ ແຊບໆນຳກັນຈ້າ.